ຊັນສັນຍາຂຸດຄົ້ນຫີນກໍ່ສ້າງ, ຫີນຄົບ ແລະ ຫີນບົດ ເຂດບ້ານສົມໄຊ ເມືອງບຸນເໜືອ ຕອນເຊົ້າວັນທີ 3 ພະຈິກ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໄດ້ຈັດພິທີເຊັນສັນຍາວ່າດ້ວຍໂຄງການຂຸດຄົ້ນຫີນກໍ່ສ້າງ, ຫີນຄົບ ແລະ ຫີນບົດ ຢູ່ເຂດບ້ານສົມໄຊ ເມືອງບຸນເໜືອ ແຂວງຜົ້ງສາລີ ເປັນກຽດເຂົ້າຮ່ວມຂອງທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ, ມີທ່ານ ທອງສຸກ ເປົາສຸລີ ກຳມະການພັກແຂວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ມີບໍລິສັດບຸນທະວີໄຊຂຸດຄົ້ນຫີນພູ ຈຳກັດຜູ້ດຽວ, ມີທ່ານ ພອນໄຊ ສີສົມບັດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີທ່ານ ວິສັນ ບົງນະຄອນ ປະທານອົງການປົກຄອງເມືອງບຸນເໜືອ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ພິທີ ທ່ານ ວັນໄຊ ແກ້ວສຸວັນ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການອະນຸມັດ ແລະ ມອບສິດເຊັນສັນຍາວ່າດ້ວຍໂຄງການຂຸດຄົ້ນຫີນກໍ່ສ້າງ, ຫີນຄົບ ແລະ ຫີນບົດ ຢູ່ເຂດບ້ານສົມໄຊ ເມືອງບຸນເໜືອ ແຂວງຜົ້ງສາລີ. ຈາກນັ້ນ ທ່ານ ທອງສຸກ ເປົາສຸລີ ກຳມະການພັກແຂວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ຕາງໜ້າອົງການປົກຄອງແຂວງຜົ້ງສາລີ ກັບບໍລິສັດບຸນທະວີໄຊຂຸດຄົ້ນຫີນພູ ຈຳກັດຜູ້ດຽວ ແລະ ພະແນກອຸດສາຫະກຳ ແລະ ການຄ້າ ແລະ ອົງການປົກຄອງເມືອງບຸນເໜືອ ຂຶ້ນເຊັນສັນຍາເປັນສັກຂີພິຍານ.